ພີ່ເນາະ. ສະບາຍດີເດີເບິດສູ່ຄູ່ສູ່ຄົນ. ໂດຍ ໂດຍ ຍັງຊິພາກັນໄປໃສອັນນີ້? ຮະ? ສຸກສາລາ ສຸກສາລາ ຢາກໄປຮຽນແພດ. ອໍ ສາລາບໍ່ສະບາຍບໍ່? ເພິ່ນໄປຮຽນແພດໃດ? ເປັນຫຍັງເນາະ ເມື່ອຍ ເປັນເມື່ອຍ. ເມື່ອຍເປັນໂຕວ່າຊັ້ນ. ແລ້ວຊິໄປໃສ່ນ້ຳເກືອບໍ່? ໂອ້ ແມ່ນລະປະ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ພົບພໍ້ກັນບັດນີ້ວ່າ ທີແລກວ່າຊິມາອັບເດດເຮືອນນ້ອງໄຊລາ ຄືວ່າເພິ່ນໄດ້ອຸປະກອນອີ່ຫຍັງເຂົ້າມາເນາະ ໃນຄວາມໂຊກຮ້າຍ ໃນຄວາມໂຊກຮ້າຍ ມີຄວາມໂຊກດີພີ່ນ້ອງເອີຍ ຄືວ່າເພິ່ນເປັນຫຍັງພີ່ນ້ອງເນາະ ໄດ້ຍິນວ່າບໍ່ສະບາຍພີ່ສັງພີ່ນ້ອງເອີຍເນາະ. ໂທ້ ອ່າງດີເນາະ ສະບາຍດີເດີເບິດສູ່ຄູ່ສູ່ຄົນ. ໂດຍ ໂດຍ ຍັງຊິພາກັນໄປໃສອັນນີ້? ຮະ? ສຸກສາລາ ສຸກສາລາ ຢາກໄປຮຽນແພດ. ອໍ ສາລາບໍ່ສະບາຍບໍ່? ເພິ່ນໄປຮຽນແພດໃດ? ເປັນຫຍັງເນາະ ເມື່ອຍ ເປັນເມື່ອຍ. ເມື່ອຍເປັນໂຕວ່າຊັ້ນ. ແລ້ວຊິໄປໃສ່ນ້ຳເກືອບໍ່? ໂອ້ ແມ່ນລະປະ ໃຫ້ພໍ່ຢູ່. ໄປ ໄປບໍ່? ໄປ ໄປ ໄປ. ພໍ່ແກ້ວກໍໄປບໍ່? ອໍ ມັນກໍຊິຮູ້ຈັກເຂົາ. ໄປ ຄືນຳກັນນີ້ແຫຼະ ໄປກັນ ໄປ. ເບິດຢູ່ຕິນະ ຫ້າຄົນ. ເອົາ ຊຸເຈົ້າບໍ່ໄປບໍ່? ເອົາ ເຈົ້າຊິໄປບໍ່? ບໍ່ ບໍ່ ໄປ. ມີແຕ່ເບິ່ງແລະເບິ່ງງານນຳເດີ ເພາະວ່າ ເພິ່ນຊິມາສົ່ງແລ້ວບໍ່? ແລ້ວກໍເຄຍເບິ່ງແຖວນີ້ແຫຼະ. ມີແຕ່ເບິ່ງນ້ອງເພິ່ນຖ່າຍໄປ ແຕ່ວ່ານ້ອງມຸງນ້ອງໝາຍໄປທາງໃດເດີ ເພາະວ່າມີວຽກຢູ່ທາງນີ້ນະ. ໂດຍ ໂດຍ. ບໍ່ສັ່ງຂອງບໍ່? ເພິ່ນວ່າ ເພິ່ນບອກວ່າໃຫ້ທາງນີ້ຈັດການເລີຍກໍໄດ້. ໂດຍ ເພື່ອເພິ່ນໃສ່ນ້ຳເກືອແລ້ວເນາະ. ໄປຊະ ໄປນ້ອງ ໄປ ໄປ. ສະບາຍດີເດີ. ໂດຍ ໂດຍ ໂດຍ. ສະບາຍດີ ສະບາຍດີ. ເອົາ ພີ່ນ້ອງເນາະ ໄປ ໄປ ປ່ອຍໄປເນາະ. ນີ້ແຫຼະ. ເນາະ. ໃຄແນ່ແຕ່ບໍ່ເປັນຫຍັງ ບໍ່ຢູ່ເນາະ. ໂອ້ ແດດ ແດດ ຈັກໜ່ອຍເຂົ້າມາຮົ່ມກ່ອນ. ແລ້ວພີ່ຈະສັ່ງຫຍັງມາລະ? ຮະ? ຈະສັ່ງຫຍັງມາ? ຈະສັ່ງຫຍັງມາ? ລຸ້ນໄປນຳກັນ ລຸ້ນ. ຈ້ອຍເອີ້ນມາເພິ່ນບໍ່ຈັກ ເພິ່ນພໍແຮງເນາະ. ຈັກສັ່ງຫຍັງ ໄປເນາະ ໄປນ້ອງສົມທອງບໍ່ເນາະ. ເອົ້າ ສະບາຍດີເດີນ້ອງສວຍ. ໂດຍ ສະບາຍດີ. ຈຳພໍແລ້ວເພິ່ນຈະອາບນ້ຳມື້ເຊົ້ານີ້ເນາະ. ແມ່ນ. ໂອ້ຍ ແພ້ແລ້ວເມື່ອຍ ນ້ຳເມື່ອຍ. ແທ້ເພິ່ນບໍ່ນັ້ນ ເປັນເມື່ອຍ. ອາກາດກໍປ່ຽນຕະຫຼອດນີ້ເນາະ ທ່ຽວຮ້ອນທ່ຽວໜາວຢູ່. ຮ້ອນໄວ ບັດນີ້ຮ້ອນເລີຍແລ້ວບັດນີ້ເນາະ ເບິ່ງຊົງນີ້. ຮ້ອນເລີຍແລ້ວບັດ ພຸ້ນແຫຼະ. ເບິດພຸ້ນແຫຼະ ເດືອນ 4 ເດືອນ 5 ພຸ້ນແຫຼະບັດນີ້. ເດືອນ 1 ພຸ້ນແຫຼະບັດນີ້ ເດືອນ 1 ໃໝ່ເນາະ. ຂ້ອຍກຳລັງວ່າຊິມາເບິ່ງອັນນີ້ເນາະ ເຈົ້າຂອງເຮືອນບໍ່ຢູ່ຊ້ຳບາດນີ້. ໂອ້ ຊິມາເບິ່ງ. ແມ່ນ ຄືເຈົ້າບໍ່ໄດ້ເຂົ້າມາບໍ່ວານນີ້ຊະ? ບໍ່ໄດ້ເຂົ້າມາ. ເພິ່ນເອົາເຂົ້າມາວານນີ້ບໍ່ ນ້ອງຖວຍອັນນີ້? ໂອ້ ເປັນວົງກອກວົງກົບນຳເນາະ. ສີນີ້ ສີແທ້ເລີຍບໍ່ນີ້? ກໍຮອງພື້ນ ສີຮອງພື້ນ ມີແຕ່ຮອງພື້ນກ່ອນ. ແມ່ນ. ແລ້ວກໍມີບລັອກນຳ 700. ບລັອກເທົ່າໃດນະ? 700 ກ້ອນ. 700 ກ້ອນ. ກໍຄັນເຮືອນເຈົ້າບໍ່ພໍກໍພໍດີແລ້ວເນາະ ຢືມລາວກ່ອນ. ເຈົ້າກໍຕ້ອງເອົາເຮືອນເຈົ້າແລ້ວກ່ອນ ບໍ່ໄດ້ຈັ່ງມາກໍ່ຫ້ອງນ້ຳລາວເນາະ. ໄປຢືມກັນມາເລີຍ. ແມ່ນ. ຊ່ວງນັ້ນລາວຢືມຂອງເຮົາແລ້ວຕິ. ຕອນນັ້ນເຮືອນລາວບໍ່ແລ້ວ ລາວຍັງຢືມເຈົ້າ. ປະມານ 300 400 ພຸ້ນແຫຼະ. ແນ່ ດຽວຊິເຂົ້າ 500. ຢືມຄືນເນາະ. ຢືມຄືນ ບາດນີ້ຢືມນ້ອງຫຼ້າຄືນ. ເຈົ້າຕ້ອງເອົາເຮືອນເຈົ້າໃຫ້ແລ້ວກ່ອນບາດນີ້ເນາະ. ຫຍອກເພິ່ນພີ່ນ້ອງເນາະ ແລ້ວຢູ່ດອກ. ແລ້ວໄປກ່ອນ ແລ້ວໄປເຮັດວຽກ ວົງກົບກະຊອງພີ່ນ້ອງເນາະ ປະຕູກະຊອງ ວ່າເພິ່ນຊິເຮັດຫ້ອງນ້ຳຫ້ອງຄົວ. ໄປເບິ່ງ ມີປູນມີຫຍັງພ້ອມພີ່ນ້ອງເນາະ. ໃນຄວາມໂຊກດີກະໂຊກຮ້າຍນຳພີ່ນ້ອງເນາະ ວານນີ້ກະໄດ້ຮັບຂ່າວດີມາ ມື້ນີ້ກະບໍ່ສະບາຍເນາະ ສາຍຫຼ້າກະເນາະ ພາໄປສຸກສາລາ ຄືວ່າໄປໂຮງໝໍດ່ວນພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ເຮັດໄດ້ເນາະ ຄວາມເຈັບຄວາມເປັນມັນບໍ່ເຂົ້າໃຜອອກໃຜພີ່ນ້ອງເອີຍ. ນີ້ພີ່ນ້ອງ ບລັອກພ້ອມ 700 ມີເຫຼັກມີຫຍັງພ້ອມພີ່ນ້ອງເນາະ. ບ່າວຈິດເພິ່ນວ່າຍັງມີເຄື່ອງຊິເຂົ້າມາອີກ ລຸ້ນໄປນຳກັນພີ່ນ້ອງ ຈັກຊິເປັນພີສັງພີ່ນ້ອງເອີຍເນາະ ຈັກເປັນຫຍັງພີ່ນ້ອງເອີຍເນາະ. ໃສ່ກະໂອ້ນຳເພິ່ນພີ່ນ້ອງເນາະ. ມາເບິ່ງເຮືອນນ້ອງຖ້ວຍທອງກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ ເພາະວ່າພໍ່ແກ້ວເພິ່ນກໍໄປແລ້ວ ທີນີ້ທີມງານພໍ່ແກ້ວເພິ່ນມາແລ້ວບາດນີ້ເນາະ ມາເຮັດວຽກປົກກະຕິ. ທີນີ້ນ້ອງຖ້ວຍກັບນ້ອງຈ້ອຍສອງຄົນ ມາກັບໄປອີກສອງ ຍັງແຕ່ນ້ອງຖ້ວຍກັບບ່າວສົງ. ເບິ່ງເພິ່ນຂໍກ່ອນ. ມາມື້ນັ້ນຢູ່ຫາມີຢູ່ ມາມື້ນີ້ຍັນຮຽບຮ້ອຍຢູ່ ແລງຍັນເທຄານຄັບນີ້ ເທຄານແລ້ວ ຮຽບຮ້ອຍ. ເອົາບລັອກແກ້ວ ເປັນບລັອກແກ້ວຂອງນ້ອງທອງເນາະ ທຳມາຈິດເນາະ ບອກເດ້ ມາຈິດ ພີ່ນ້ອງ ມັນໃຫ້ລຸ້ນຢູ່ ຄືຊິໃຊ້ເວລາດົນຢູ່ເນາະ ຕອນນັ້ນ. ເຈົ້າວ່າເປັນກະໂລບໍ່ຈັກເນາະ ເພິ່ນເອົາກະໂລມາເລີຍບໍ່ຈັກ ເຮືອນບໍ່ແລ້ວ ເອົາກະໂລມາເລີຍ ເຮືອນຍັງບໍ່ແລ້ວ ເອົາກະໂລ ບໍ່ແມ່ນຕິເນາະ. ຊິເອົາແບບນັ້ນບໍ່ເນາະ. ວານນີ້ເຈົ້າບໍ່ໄດ້ມາທາງນີ້ບໍ່ວານນີ້? ບໍ່. ອໍ ມາຄົນດຽວເມື່ອວານນີ້. ບໍ່ໄດ້ມາ. ຂຶ້ນໄປທາງພຸ້ນບໍ່? ຄືວ່າໄປໃສ? ໄປທາງພຸ້ນ ບ້ານດອກບັກຢາງພຸ້ນແຫຼະ. ອໍ ທາງນັ້ນກໍແລ້ວເບິດແລ້ວບໍ່? ທາງນະເຮືອນສາວແຕວ ສາວນ້ຳຝົນ ອີ່ຫຍັງກະ ຕິດກະໂລແລ້ວກໍແມ່ນຫຼັງທີ່ຄືຢູ່ເລີຍນັ້ນກໍໄດ້. ຫ້າວັນ ມີບໍ່ເຖິງອີກ ຢູ່ຫັ້ນແຫຼະ ມັນຢູ່ຈ້ະ. ຍັງໄປຕິດກະໂລບໍ່? ໂອ້ ໂອ້ ໜ້າຊິແລ້ວ ມັນເກັບລາຍລະອຽດແດ່. ອັບເດດເບິ່ງນຳວັດນຳວາເພິ່ນແດ່ນະ. ມື້ນີ້ກໍມານຳກັນກ່ອນວ່າຊັ້ນ. ມາເບິ່ງງານທາງພີ້ເນາະ. ເດ້ ມາແຕ່ດົນບໍ່ເຈົ້າ? ຫາກໍມາຫວ່າງ 10 ໂມງເຄິ່ງນີ້ນະ ຫາກໄລ່ຫຼັງກັນມາ ບໍ່ດົນດອກ. ມາຮອດ ມາຮອດ ແມ່ນໆ ໄລ່ຫຼັງກັນມາ. ນ້ອງຈ້ອຍໄປໃສ ນ້ອງຈ້ອຍ ນ້ອງຖ້ວຍ? ເພິ່ນໜ້າຊິຢູ່ທາງໝ່ອງດຽວ. ໂອ້ ຊື້ຖ່ານ ຊື້ຖ່ານ. ເພິ່ນເຮັດໄດ້ໄປຍູ້ລໍ້ໄປນີ້. ແມ່ນໆ. ຂັບລົດໄຖກໍຂັບບໍ່ເປັນເນາະ ຄັນຊິຫາໝູ່ໄປກໍໝູ່ເຮັດວຽກເນາະ. ແຕ່ຍູ້ລໍ້ໄປ ກິນມາເອົາລໍ້ທີ່ນີ້ໄປຊື້ຖ່ານກ່ອນ. ຄັນຊິຂັບລົດຈັກໄປກໍ ລົດຈັກກໍເອົາມາບໍ່ໄດ້ເນາະ. ໂອ້ຍ ມາເທື່ອລະສອບ ໄກແລ້ວ ລົດຈັກເພິ່ນເທື່ອລະສອບ. ມາສູ່ລົດປະຈຳໂຕລາວດອກ ຍູ້ລໍ້ ລາວໃຊ້ງານເປັນປະຈຳເນາະ. ນີ້ແຫຼະເນາະ ຕົວນີ້ເພິ່ນກໍ່ຂຶ້ນຄຸງຮຽບຮ້ອຍພີ່ນ້ອງເອີຍ ຖ້າເທຄານບາດນີ້ເນາະ. ເອົ້າ ນ້ອງຖ້ວຍເພິ່ນຊິກໍ່ຕົວນີ້ຕໍ່ບໍ່ບາດນີ້? ກໍ່ອີກກ້ອນໜຶ່ງ. ກໍ່ອີກກ້ອນໜຶ່ງ ແລ້ວເຈາະເອົາໄວ້ເທຄານ. ລຸ້ນໆ ພີ່ນ້ອງເນາະ ຊິເປັນຫຍັງ ເປັນຂອງເຮືອນເຈົ້າບໍ່ລະ ເພິ່ນບອກບໍ່? ອ້າວ ເຮືອນໃຜເດ້ຊະເນາະ ເພິ່ນຊິຊື້ເຄື່ອງເຂົ້າມາອີກນີ້ນະ ພີ່ນ້ອງເນາະ. ແມ່ນ ເຮືອນທາງສະຫຼາມາ ຂອງນ້ອງຫຼ້າບໍ່? ຖ້າເປັນກະໂຫຼມັນແມ່ນຫຼັງໂຕນັ້ນ. ບໍ່ແມ່ນດອກກະໂຫຼ ຂ້ອຍເວົ້າຫຍອກຊື່ ບ່າວຈິດເພິ່ນບອກແຕ່ວ່າ ເພິ່ນຊິມາສົ່ງເຄື່ອງວ່າ ເພິ່ນຊິມາສົ່ງເຄື່ອງ ຈັກຊິເປັນຫຍັງພີ່ນ້ອງເນາະ. ແມ່ນ ຈັກຊິເປັນຂອງເຮືອນນ້ອງສອຍທອງ ຄືວ່າເຮືອນນ້ອງໄຊຫຼ້າເນາະ. ແຕ່ວ່າເຮືອນນ້ອງໄຊຫຼ້າໄດ້ແລ້ວວານນີ້ເນາະ. ສະຫຼັບກັນປະຈັກ ມື້ນີ້ຂອງນ້ອງຖ້ວຍປະຈັກ. ເພາະວ່າຍັງແດ່ເຮືອນເຈົ້ານີ້ນ້ອງຖ້ວຍ ຍັງຂາດຕອນນີ້. ແມ່ນ ຂາດແຕ່ບລັອກແກ້ວບໍ່? ກັບປູນແຫຼະເນາະ. ປູນແລ້ວກໍ ຈ່ອຍມາເລີຍ ບໍ່ມີຖ່ານ. ປູນກໍຊິເບິດແລ້ວພີ່ນ້ອງເນາະ. ບລັອກນີ້ແຫຼະ ບລັອກກໍຍັງຊິບໍ່ພໍດອກ. ປູນ ບລັອກ ບລັອກແກ້ວ. ເອົ້າ ໃສຄືມາແຕ່ລໍ້ເປົ່າອັນນີ້? ເຂົາບໍ່ຂາຍໃຫ້ເຮົາ. ເຂົາບໍ່ຂາຍໃຫ້. ເອົາແທ້ນີ້ ຄືເອົາໄປໄວ້ເຮືອນແລ້ວບໍ່? ບໍ່ມີຖ່ານ. ເຂົາຈ່າຍເງິນແລ້ວ. ເອີ ຈອງເບິດແລ້ວ. ເຈົ້າຂໍຈອງຄືນນຳນີ້ ຕາມທີ່ເວົ້າ. ຈະໄປຊື້ໃສກິນນີ້? ອໍ ຕອນແລງຂີ່ລົດໄປຫາ. ຕອນແລງເອົາຢູ່ຮ້ານຫັ້ນແຫຼະ. ເອົາລົດໄຖໄປເອົາເນາະ. ເຈົ້າຂັບບໍ່ເປັນບໍ່ລົດໄຖຊະ? ເປັນ. ຮະ? ເປັນ. ເປັນເຫລອ? ນັ່ງຂັບເນາະ ຍາກແທ້ເນາະ. ທາງນັ້ນ ຂ້ອຍຈະຈັດໃຫ້. ຂັບຍັງບໍ່ເປັນບໍ່ໄດ້ໄດ້. ແຕ່ບໍ່ຊຽນ. ເຊັດ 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 ເຊັດ. ມີຫຼາຍຄູ່. ໂອ້ຍ ໃຊ່ໄໝ? ເອົາພີ່ລະຈຸ ນະ ເບິດແຫຼະ. ຊື້ໃຫ້ບໍ່ສົ່ງກ່ອນກໍໄດ້ ບໍ່ສົ່ງ. ເອົາມາເຄິ່ງຄູ່ ສ່ວນໜຶ່ງພໍດີ. ໄປແລ້ວ ເກັບອອກໄປ ໄປກິນສົມມາ ໃຫ້ພໍ່ມາຍັງຊິຕັ້ງກົບ. ພໍ່ໄປໃສ? ໄປນຳລຸງຫຼ້າ. ແມ່ນ ໄປນຳລຸງຫຼ້າ. ລຸງຫຼ້າ ຄ່ຳຜູ້ບໍ່ຈັກມາ. ບໍ່ຄ່ຳແລ້ວ ມັນເກີນ. ນ້ຳເກີບໍ່? ເຂົ້າດຽວບໍ່? ນ້ອງດາວໃສ່ຮອດບໍ່ 2 ຊົ່ວໂມງ? ບໍ່ຮອດດອກ. ບໍ່ຮອດຊ້ຳ. ສອງອັນບໍ່? ຕ້ອງເຊີນເຮົາໃສ່ສອງບັ້ງ ຊົ່ວໂມງປາຍ. ສອງບັ້ງຫາໄດ້. ເອີ ເຈົ້າໃສ່ຈັກບັ້ງ? ນ້ອງຈ້ອຍນີ້ປະມານ 10 ບັ້ງ. ລະເວົ້າ ລູກຂ້ອຍບໍ່ໃສ່ດອກບັ້ງ ສອງບັ້ງ ໃສ່ 10 ໂລດ. ເດ້ ເມື່ອຍເນາະ. ເລືອດໄກ່ ໄປບໍ່ໄດ້ຖ່າຍ ເພື່ອອອກ ໄປບໍ່ໄດ້ຖ່າຍ. ເຈົ້າຄືບໍ່ຮ້າຍພຸ້ນໂລດ. ເລືອດໃຈ ຊິແບ່ງຄືແບ່ງເດ້ວ່າຊີ້ ບໍ່ແບ່ງກໍແບ່ງວ່າຊີ້. ເລືອດໃຈ ແບ່ງສອງຄູ່ຈືດເດ້ ຄູ່ນະ ໄປຄູ່ໜຶ່ງກໍ ເອົາ ເບິດພໍດີປູນກັນເນາະ. ເບິດພັກທ່ຽງບໍ່ ຄືປະສົມອີກນີ້? ປະສົມອີກ ປະສົມອີກ ລຸຍຕໍ່ເລີຍບໍ່? ບໍ່ພັກ. ກິນເຂົ້າກ່ອນ. ປະສົງມາແຕ່ໃສກໍປະສົງກິນນີ້ ມື້ເຊົ້ານີ້ນະ? ມາແຕ່ອັນ ໄປຄົວໝູເພິ່ນ. ຄົວໝູ. ແມ່ນ. ເຄີຍເພິ່ນເດ້. ເອີ ໄປພໍດີເພິ່ນຊິກິນກ້ວຍພອດ. ທີ່ແຕ່ລະບ້ານບໍ່ຄືກັນເນາະ. ເພິ່ນໄໝບໍ່? ເອີ ບໍ່ໄປ ເພິ່ນໄໝ. ເອີ ເພິ່ນບໍ່ ອັນເພິ່ນໄໝອັນໃຜອັນນະ? ຮະ? ເພິ່ນໄໝໃຜ? ບໍ່ ເພິ່ນບໍ່ໄດ້ໄໝ. ອີຫຍັງຊະ? ນັ້ນເດ້ ຄອບເຄີຍເຂົາ. ຄອບເຄີຍ ຄອບເຄີຍ. ແມ່ນ. ເອີ ແຕ່ວ່າເຄີຍນີ້ອັນຄົນບ້ານອື່ນ. ແມ່ນ. ເອີ ຄອບເຄີຍເຂົ້າບ້ານເນາະ. ນ້ອງພອນໄຊບໍ່ຄ່ອຍຮູ້ປານໃດດອກເລື່ອງນີ້ພີ່ນ້ອງເນາະ ເພາະວ່າຍັງບໍ່ເຄີຍມີເມຍມີສັງພີ່ນ້ອງເອີຍ. ບໍ່ສ່ຳນ້ອງຖ້ວຍທອງເດ້ ເມຍສອງເລີຍ. ແມ່ນບໍ່? ບໍ່ແມ່ນບໍ່? ຄືໄດ້ວ່າເມຍສອງເລີຍ. ເມຍສອງ. ພໍດີນ້ອງພອຍມາຫົວແຕກເນາະ. ລາວເບິ່ງຄລິບນີ້ກໍຫົວແຕກ. ຫົວແຕກໂລດ. ນ້ອງຖ້ວຍທອງເມຍສອງ. ພີ່ນ້ອງເອີຍ ຮ້ອນໆ. ຄລິບນີ້ກໍເບິ່ງກັນໄປເນາະ ເຮືອນນ້ອງຖ້ວຍນ້ອງຫຼ້າ ກໍຍິນດີນຳທາງນ້ອງຫຼ້າພີ່ນ້ອງເນາະ ໄດ້ສີໄດ້ວິນບອກວິນບລັອກ ນີ້ຂາດແລ້ວທາງນັ້ນ. ເຈົ້າຍິນດີນຳເຂົາ ເຈົ້າຍິນດີນຳເຂົາ ຊິຮັກແລ້ວເດ້. ນີ້ດຽວພາໄປເບິ່ງທາງເຮືອນນ້ອງຈ້ອຍເດ້ບັດນີ້ພີ່ນ້ອງເນາະ. ມື້ນີ້ຄືຊິຍັງບໍ່ໄດ້ເຮັດຫຍັງບໍ່ນ້ອງຈ້ອຍ ເຮືອນເຈົ້າ? ມື້ອື່ນເພິ່ນຊິຕຽມນັ້ນຕຽມນີ້ເນາະ. ໂດຍ. ພວກເອົາເຜັດ ຊື້ນ້ຳຊື້ໃນຈັ່ງຫັ້ນແຫຼະເນາະ ເຮັດຢູ່ເຮັດກິນພີ່ນ້ອງເອີຍ. ມື້ອື່ນນີ້ກໍຕຽມງານຊື້ເຄື່ອງຊື້ຂອງເຂົ້າມາ. ໄປເບິ່ງທາງເຮືອນນ້ອງຈ້ອຍກ່ອນບັດນີ້ພີ່ນ້ອງເນາະ ເລາະໄປເລື້ອຍໆ ພີ່ນ້ອງເອີຍ. ເພາະວ່າທາງເຮືອນນ້ອງດາວນີ້ກະ ເພື່ອໄດ້ຍິນທາງບ່າວວຽງເພິ່ນວ່າກະຢຸດພີ່ນ້ອງມື້ນີ້ເນາະ. ເພາະວ່າລູກຊາຍເພິ່ນມາບອກວ່າເພິ່ນບໍ່ສະບາຍພີ່ນ້ອງເອີຍ ເພິ່ນເຈັບທ້ອງ ທາງພຸ້ນເພິ່ນເຈັບທ້ອງພີ່ນ້ອງເນາະ. ກໍເລີຍວ່າຕ້ອງຢຸດງານດ່ວນພີ່ນ້ອງເອີຍ. ທາງເບິ່ງມື້ອື່ນ ມື້ອື່ນນີ້ກໍຢ້ານບໍ່ໄດ້ເຮັດຊ້ຳປະຈັກພີ່ນ້ອງເນາະ. ຢ້ານໄດ້ວິດເຮືອນທອງ ຂຶ້ນເຮືອນນ້ອງຈ້ອຍແລ້ວ ບໍ່ຈັກພີ່ນ້ອງເອີຍ. ເບິ່ງນຳກັນພີ່ນ້ອງເນາະ. ຮ້ອນໆ. ໄປເຮືອນນ້ອງຈ້ອຍພີ່ນ້ອງເນາະ. ກໍຍັງຄືເກົ່າພີ່ນ້ອງເນາະ. ງາມຫ້ອງຄົວເພິ່ນໄປຍັງພີ່ນ້ອງເນາະ. ມື້ອື່ນນີ້ຂໍໃຫ້ທຸກຄົນອະນາໄມເບິດພີ່ນ້ອງເນາະ. ອະນາໄມຊ່ອຍກັນພີ່ນ້ອງເອີຍ ມື້ນີ້ເນາະ ເພາະວ່າເຮືອນຄືຫຍັງຕ້ອງເຮັດໃຫ້ມັນສະອາດສະອ້ານຫັ້ນແຫຼະພີ່ນ້ອງເນາະ. ໄປເອົາເກີບກ່ອນພີ່ນ້ອງເອີຍ ລືມເກີບໄວ້ທາງພີ້. ຮ້ອນໆ ພີ່ນ້ອງເອີຍເນາະ. ເຮືອນນ້ອງດາວກໍງຽບພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເນາະ ສຳລັບຄລິບນີ້ກໍດຽວພີ່ນ້ອງເບິ່ງປະມານນີ້ເນາະ. ກໍຍິນດີນຳນ້ອງຫຼ້າ ເພິ່ນກໍໄປໃສ່ນ້ຳເກືອໂຮງບານແບບເລັ່ງດ່ວນພີ່ນ້ອງເນາະ. ໂອເຄເດີພີ່ນ້ອງເດີ ຂອບຄຸນ ຂອບຄຸນແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາຊົມພີ່ນ້ອງໝົດສາຍເນາະ. ໃດກໍຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງພີ່ນ້ອງເອີຍ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຜູ້ໃດທີ່ເຂົ້າມາຊົມຄລິບນ້ອງພັດໄຊກໍຂໍໃຫ້ຖືກເລກຖືກຫວຍ ລາງວັນທີໜຶ່ງເນາະ. ທ້າຍນີ້ກໍຂໍລາພີ່ນ້ອງໄປກ່ອນ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ສະບາຍດີ.